ຫ້ອງດອງກໍເດີ ດອງຈ້າງໄປໄທຍາວເທົ່າໃດຈັ່ງ 400 ແຕ່ວ່າຄັນວ່າແມ່ນ ຂໍເຊີນທ່ານພູທອງ ສົມວົງ ຂຶ້ນມາໂຄ້ງກັບຜູ້ສາວໄດ້ ຜູ້ສາວລົງລິນພາບ ບໍ່ຮູ້ນະ ຂໍເຊີນພີ່ນ້ອງມ່ວນຊື່ນນຳເພິ່ນໝົດທຸກຄົນກໍໄດ້ 600 ແຕ່ວ່າຄັນຊິສູ້ຂວັນຢູ່ເຮືອນ ແລ້ວໄປສານກໍເອົາ 600 ຄັນໄປສະຖານທີ່ ສູ້ຂວັນເມຍຢູ່ໃນຫັ້ນກໍເອົາ 500 ເພິ່ນວ່າສູ້ຂວັນ ສູ້ຂວັນກໍເອົາ 300 ກໍເອົາ 400 ສູ້ຂວັນລ້າໆນະ ເພິ່ນວ່າບໍ່ແມ່ນ ເພິ່ນວ່າ ຊ້ອມກັບຜູ້ໃດ? ຂອບໃຈຫຼາຍໆ ທ່ານຜູ້ມີກຽດ ແລະ ຍາດພີ່ນ້ອງທີ່ເຄົາລົບຮັກແພງທຸກຢ່າງ. ທ່ານສຸລິຍາມາພີ້ມາ ເອົາມາທາງໜ້າ. ຂໍໃຫ້ພວກດົນຕີຄົນໃດເຊົາຫາຍໃຈໜ້ອຍໜຶ່ງ ເພາະແຕ່ຫຼິ້ນກໍເລີຍບໍ່ໄດ້ຫາຍໃຈຈັກເທື່ອ. ສາເຫດຂ້ານ້ອຍຈະໄດ້ເລົ່າເຖິງວ່າເຮັດຈັ່ງໃດຈັ່ງໄດ້ນ້ຳເຜິ້ງເມືອງຈັນກັບດາວເພັດໜູຫ່ວງມາໃນງານມື້ນີ້. ອັນນີ້ຈາກແຮງໃຈຂອງນັກທຸລະກິດ ແລະ ຮ້ານຄ້າຕ່າງໆ ນະ ເປັນຜູ້ອອກເງິນໃສ່ກັນ ແລະ ເປັນອັນນາ ລາງວັນໃຫ້ແກ່ນ້ຳເຜິ້ງ ແລະ ກະດາວເພັດ ໂດຍທີ່ວ່າທາງຄະນະກຳມະການຂອງພວກຂ້ານ້ອຍນີ້ບໍ່ໄດ້ຈ່າຍເງິນຂອງວັດ. ດັ່ງນັ້ນກະອັນນາ ກຳລັງໃຈຂອງເພິ່ນກະເປັນ 1000 ກວ່າໂດລາ. ດັ່ງນັ້ນໃຫ້ທ່ານສຸລິຍາອ່ານຜູ້ທີ່ບໍລິຈາກເງິນເພື່ອນັກຮ້ອງຂອງເຮົາສອງທ່ານນີ້ໃຫ້ພີ່ນ້ອງໄດ້ຟັງ. ກະຂໍຂອບໃຈນຳທ່ານຈັນທະຈອນເນາະ ທີ່ໄດ້ໃຫ້ກຽດຂ້າພະເຈົ້າມາອ່ານລາຍຊື່ຜູ້ບໍລິຈາກເອົານັກຮ້ອງທັງສອງທ່ານມາຮ່ວມໃນລາຍການບຸນພະເວດປີນີ້ໜ້ອຍ. ສຳລັບ Golden Lion Supermarket Asian Pacific Oriental Food ເພິ່ນໄດ້ບໍລິຈາກເປັນຈຳນວນເງິນຢູ່ 500 ໂດລານະ ກໍຂໍຂອບໃຈ. ແລ້ວກໍ New Orleans Market ເພິ່ນໄດ້ບໍລິຈາກເປັນຈຳນວນເງິນຢູ່ 500 ໂດລານະ ແລະ ຮ້ານສີສະເກດເຟີນີເຈີ ເພິ່ນໄດ້ບໍລິຈາກເປັນຈຳນວນເງິນຢູ່ 250 ໂດລາ ແລະ ກໍຮ້ານ Eagle Market ເພິ່ນໄດ້ບໍລິຈາກເປັນຈຳນວນເງິນຢູ່ 250 ໂດລາ ແລະກະລາວໄທວິດີໂອເຣນໂຕ ເພິ່ນໄດ້ບໍລິຈາກເປັນຈຳນວນເງິນຢູ່ 200 ໂດລາ ແລະກະຮ້ານວຽງຈັນເທຣເວີລ ເພິ່ນໄດ້ບໍລິຈາກເປັນຈຳນວນເງິນຢູ່ 100 ໂດລາ ແລະກະຮ້ານລາວມໍເຊັນເຕີ ເພິ່ນໄດ້ບໍລິຈາກເປັນຈຳນວນເງິນຢູ່ 100 ໂດລາ ແລະກະຮ້ານເອຊຽນຟູດມາເກັດ ເພິ່ນໄດ້ບໍລິຈາກເປັນຈຳນວນເງິນຢູ່ 100 ໂດລາ ແລະກະຮ້ານຟລໍຣິດາໂອຣຽນໂຕມາເກັດ ເພິ່ນໄດ້ບໍລິຈາກເປັນຈຳນວນເງິນຢູ່ 100 ໂດລາ, ຮ້ານວັດໄຕວິດີໂອຣຽນໂຕ ເພິ່ນໄດ້ບໍລິຈາກເປັນຈຳນວນເງິນ 100 ໂດລາ, ຮ້ານ Grocery of Orient ເພິ່ນໄດ້ບໍລິຈາກ 100 ໂດລາ ແລະກະຮ້ານ NP Oriental Market ໄດ້ບໍລິຈາກເປັນຈຳນວນເງິນຢູ່ 100 ໂດລາ, ຮ້ານ Best Lake Oriental Grocery ເພິ່ນໄດ້ບໍລິຈາກເປັນຈຳນວນເງິນຢູ່ 50 ໂດລາ ແລະກະຮ້ານ K Liquor Store ເພິ່ນໄດ້ບໍລິຈາກເປັນຈຳນວນເງິນຢູ່ 50 ໂດລາ ແລະກະຮ້ານ Top Line Office Cleaning ເພິ່ນໄດ້ບໍລິຈາກ 50 ໂດລາ ແລະກະຮ້ານ BY Fine Jewelry ເພິ່ນໄດ້ບໍລິຈາກ 50 ໂດລາ ແລະກະຮ້ານ Sino Production ເພິ່ນໄດ້ບໍລິຈາກ 50 ໂດລາ ແລະກະທ່ານ ທອງສຸກ ປ່ຽມມາໄລ ເພິ່ນໄດ້ຈ່າຍເປັນຄ່າໂຟນເນາະ ເປັນຈຳນວນເງິນຢູ່ 50 ໂດລາ ແລະກະທ່ານ ໜູກອນ ມາລີສະຫວັນ ຊຶ່ງເປັນຊຸບເປີໄວຂອງ ULA ເພິ່ນເປັນຜູ້ໃຫ້ການສະໜັບສະໜູນ. ເພາະສະນັ້ນກະຂໍຂອບອົກຂອບໃຈນຳຫ້າງຮ້ານຕ່າງໆ ຊຶ່ງໄດ້ບໍລິຈາກເງິນສົມທົບເພື່ອເອົານັກຮ້ອງທັງສອງທ່ານມາຊ່ວຍໃນງານບຸນພະເວດປີນີ້ ໂດຍທີ່ທາງຄະນະກຳມະການວັດລາວເມືອງຟາມິງຕັນຂອງພວກເຮົາບໍ່ໄດ້ຈ່າຍ. ແຕ່ວ່າຍາວ ເຈົ້າເອົາຍາວຊິປາດແດ່ວ່າຊັ້ນ. ບັດນີ້ຊິວ່າຕອບສະໜອງໃຫ້ເປັນຈັງຫວະຊາໆໃຫ້ເນາະ. ໄທບ້ານຫ້ອມ ລາວເວົ້າ ລາວເວົ້າຢູ່ ເຈົ້າຂອງໄທບ້ານຫ້ອມນະ ລາວເວົ້າ ວ່າລາວເວົ້າໄດ້ ຈອນເວົ້າ ຕອບສະໜອງອີກສຽງເພງເລັກນ້ອຍ ຫຼັງຈາກນັ້ນກໍຊິໃຫ້ພໍ່ແມ່ພີ່ນ້ອງເຮົາໃຫ້ກີລາ ກິລາຈັກໜ້ອຍ. າສວຍ ເພງຊອດ ວ່າຊັ້ນ ນ້ຳເຜິ້ງກໍຕອບສະໜອງ ນານລົງແລ້ວ ນ້ຳເຜິ້ງເມືອງແກນລາວຕອບສະໜອງ ພີ່ນ້ອງສົນໃຈເລີຍ ພີ່ນ້ອງເອີຍ ຂໍຄວາມຊ່ວຍເຫຼືອແດ່ຂ້ານ້ອຍເດີ ຫຼັງຈາກພີ່ນ້ອງຊິເມືອແລ້ວ ຂີ້ເຫຍື້ອເກັບໃສ່ຖັງໃຫ້ຂ້ານ້ອຍແດ່ ຊ່ວຍກຳມະການແດ່ຂ້ານ້ອຍ ເປັນແກ້ວນ້ຳແກ້ວຫຍັງ ມັນກະເກັບໃສ່ຊ່ວຍກັນ ຜູ້ລະອັນສອງອັນ ລູກໆຫຼານໆ ຊ່ອຍກັນແດ່ເດີຂ້ານ້ອຍເດີ ໃຫ້ຖືວ່າວັດນີ້ເປັນວັດພີ່ນ້ອງນຳກັນໝົດທຸກຄົນ ບໍ່ແມ່ນວັດຂອງຄູບາຢູ່ວັດ ແລະ ບໍ່ແມ່ນວັດຂອງກຳມະການ ແບບພີ່ນ້ອງມາມື້ນີ້ ຊື້ປີ້ງໄກ່ ຊື້ນ້ຳ ຊື້ຫຍັງ ອັນນັ້ນລະ ພີ່ນ້ອງໄດ້ສ້າງວັດນຳກັນ. ດັ່ງນັ້ນ ວັດລາວມິນໂຊຕາ ເປັນຂອງຄົນລາວໝົດທຸກຄົນ. ຂອບໃຈຫຼາຍໆ ຂ້ານ້ອຍ. ຕໍ່ໄປບັດນີ້ເປັນເພງສຸດທ້າຍ ໃນເພງລາກ່ອນຈາກ ເປັນເພງລາກ່ອນຈາກ. ສຳລັບມື້ອື່ນ ລະຂໍເຊີນອີກ ຂ້ານ້ອຍ ພົບກັບນ້ຳເຜິ້ງເມືອງຈັນ ດາວເພັດ ໜູຫ່ວງ ແລະກະທຳມະສະຫວັດ ບາງເທື່ອອາດຈະແມ່ນພູວຽງ ກະຊິມີໂອກາດໄດ້ມາຮ່ວມນຳກະມີ. ແຕ່ພວກເຮົາຈະເປີດເວລາ 12 ໂມງມື້ອື່ນ ຫຼັງຈາກພະເພິ່ນສັນເພນຕັກບາດແລ້ວ ແລະແມ່ນຂ້ານ້ອຍຈະນຳພາພີ່ນ້ອງມ່ວນຊື່ນອີກມື້ອື່ນ ຈົນຮອດເວລາສົມມາສົມຄວນ ແລ້ວຊິພາເລີກ. ມື້ອື່ນເປັນມື້ສຸດທ້າຍ ມື້ເຊົ້າຕັກບາດ. ຂໍເຊີນພໍ່ແມ່ພີ່ນ້ອງ ເພງສຸດທ້າຍ ຂອບໃຈຫຼາຍໆ. ສັ່ນກູ້ໃຫ້ແດ່ເດີ ຂ້ານ້ອຍເດີ. ສັ່ນ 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 ເອົາລະກູ້ ກູ້ແລ້ວເອົາສັ່ນມາຢູ່ນີ້ກະໄດ້. ນີ້ເອົາເຂົ້າມາຖິ້ມໃສ່ບ່ອນນັ້ນໆ ນີ້ ຢູ່ໃນຜາມນີ້ກະໄດ້. ສັ່ນນັ້ນກະແມ່ນພີ່ນ້ອງຫັ້ນແຫຼະເປັນຜູ້ຊື້ມາທານ. ກະຕາມເນາະ ຂ້ານ້ອຍເນາະ ມື້ອື່ນພົບກັບນ້ຳເຜິ້ງກັບຄິ ມື້ອື່ນເນາະ 12 ໂມງ ຂ້ານ້ອຍ ນັກຮ້ອງກັບມາໃໝ່. ອາດຈະມີພູວຽງມາຮ່ວມມື້ອື່ນເນາະ ຂ້ານ້ອຍເນາະ ແຕ່ບໍ່ແນ່ນອນ ແຕ່ວ່າບາງເທື່ອອາດຈະມີ. ຂໍເຊີນພີ່ນ້ອງກັບຄືນມາໃໝ່ມື້ອື່ນ 12 ໂມງທ່ຽງ ເລີ່ມມ່ວນກັນເນາະ ເນາະ. ຂອບໃຈພີ່ນ້ອງຫຼາຍໆ ຂ້ານ້ອຍ. ບັດນີ້ເພງສຸດທ້າຍ ສຳລັບພີ່ນ້ອງເດີນທາງກັບບ້ານກັບຊ່ອງ ໃຫ້ມີຄວາມປອດໄພທຸກສິ່ງທຸກຢ່າງ ເນາະ ທ່ານຜູ້ຮັບເຂັມພະສຸກເນາະ. ຢູ່ນະ ມີເສັ້ນເຫຼັກພຸ້ນນະ ທາງໄອ້ຢາ ໂອ້ ບໍ່ແມ່ນບ່ອນຫັ້ນໃດ ແຕ່ວ່າມີໄປທາງນັ້ນ ແຕ່ວ່າເຮັດບ່ອນໃໝ່ແລ້ວ. ຍາຍບຸນເຫຼື່ອມ ຍາຍບຸນເຫຼື່ອມ ບົວລະພັນ ຫຼືວ່າຄະນະກຳມະການ ຈະໄດ້ເອົາຖົງຢາງອອກໄປໃຫ້ລູກໃຫ້ຫຼານເກັບຂີ້ເຫຍື້ອ. ຂອບອົກຂອບໃຈນຳພີ່ນ້ອງຫຼາຍໆ ມື້ນີ້ເຫັນວ່າຄວາມຕະຫຼອດປອດໄພທຸກສິ່ງທຸກຢ່າງ ກະກຳມະການທາງນອກກະນຳພາໄດ້ດີ. ໃຈທ່ານສັນໄນ ກໍນຳໂດຍທ່ານອາຈານບຸນສົມ ອົມສາຍຄຳ ເຈົ້າອະທິການວັດ ວັດລາວມິນໂຊຕາ ເພິ່ນກໍເປັນຜູ້ນຳທີ່ອຸດທີ່ດີຜູ້ໜຶ່ງ. ດຽວນີ້ເພິ່ນກຳລັງຊິສ້າງສິບ ດຽວນີ້ເພິ່ນມາແຕ່ບຸນສົມ ເພິ່ນກໍຊິຮີບກໍໂຮມເງິນຄຳເທອອກໝົດແລ້ວນະ ມີແຕ່ສ້າງຕໍ່ໄປເລື້ອຍໆ. ຂອບອົກຂອບໃຈນຳພີ່ນ້ອງ ສຳລັບມື້ນີ້. ຊ່ອຍເດີລູກຫຼານເດີ ເກັບຂີ້ເຫຍື້ອນະ ຖິ້ມເຂົ້າຖັງແດ່ໆ ໃຫ້ຖືວ່າວັດນະເປັນວັດຂອງພີ່ນ້ອງເບິດທຸກຄົນນະ. ຍ່າງໄປຫາລົດແລ້ວບໍ່ຈັກແຫຼະ ໂຕເລກ ໄປ ເອົາ 3329297 ສົມບູນ. ຄັນວ່າສົມມຸດວ່າຫຼົງໄປນະ ສົມມຸດວ່າເຂົາອອກກ່ອນນະ ໄປພ້ອມກັນ ໄປແວ່ຫຼິ້ນອັນນັ້ນກ່ອນ. ຂ້ອຍເຊື່ອແລ້ວວ່າ ໂອ້ຍ ບໍ່ເງິນນີ້ຊິມາປ້າຂ້ອຍບໍ່ໄດ້ດອກ 42. ເອົາ ພາເພິ່ນມາຢ້ຽມຢາມ. ເອົາ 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 ຄັບ ເອົາເງິນ ມາຢ້ຽມຢາມເພື່ອນ ເພື່ອນ ບ່າວສົມບູນ ເດີ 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 ມາບໍ່? ເອື້ອຍກໍມາຫວາ? ຮະ? ເອື້ອຍກໍມາຫວາ? ລາວໄປເຮືອນດີແລ້ວໄປວັດຕໍ່ບໍ່ວ່າຊັ້ນ. ພໍດີລະ ດີໃຈແລ້ວມາ. ໄປ ເຂົ້າໄປຮ້ອງເພງຊັ້ນ. ພັດເຮືອນໝູ່ ເອົາ ຖ່າຍເອົາໂລດໄອ້ເງິນ. ພາເອົາແຂກມາຢ້ຽມຢາມ. ລາວໄປເຮືອນດີ ຈັກລາວໄດ້ຍິນພວກເດັກນ້ອຍວ່າລາວກັບມາຫຼິ້ນຢູ່ວັດຫັ້ນ ຈັກລາວເມືອແລ້ວບໍ່ ຫຼືແນວໃດ. ເມຍຂ້ອຍ ບໍ່ຈັກວ່າລາວໄປເຮືອນດີບໍ່ ຫຼືແນວໃດ. ໄປຊຸມື້ແລ້ວພວກນັ້ນນະ. ໝາກຫຍັງນີ້? ຫຼືວ່າແມ່ນໝາກຫຸ່ງ? ອັນພຸ້ນນະ ໄປປ່າ. ຄືວ່າສົ່ງສະການມື້ນີ້ ເອົາໄປ ໄປມື້ນີ້ເດ້ ໄປສົ່ງສະການແລ້ວ ຈັ່ງໄດ້ໄປວັດແລ້ວນີ້. ເອົາໄປສົ່ງມາ ຄັນວ່າຊິໄປສົ່ງສະການ ຄືວ່າໄປຕົກນ້ຳຕາຍເນາະ. ໃຫ້ເງິນກ່ອນ. ລອງໄປຖາມວ່າ ເພິ່ນວ່າຫຍັງ ບອກອ້າຍໄດ້ບໍ່? ຜົວກໍວ່າບອກອ້າຍໄດ້ບໍ່? ເມຍກໍວ່າບອກອ້າຍໄດ້ບໍ່? ໂອ້ ຄົນທີ່ຕອບຕົວເອງ. ໂອ້ໂຫ ໃສຄືບໍ່ປິ່ນໜ້າມາເລີຍວ່າຊິ ຖ່າຍຮູບ ປິ່ນໜ້າທີ່ຮູ້ຈັກບ້ານ. ຖ່າຍເອົາເຈົ້າຂອງບ້ານ ຖ່າຍເຈົ້າຂອງບ້ານ. ສະບາຍດີເຈົ້າພາບ. ຄະນະວັນທີ 5 ເນາະ ວັນທີ 5 ຕ້ອງໃຫ້ແມ່ນ້ອຍເພິ່ນໄປນຳເດ້. ໄປນຳກັນລະຈັ່ງ ບັດເທື່ອມາ. ລອບນີ້ຈະໃຫ້ພີ່ນ້ອງເຮົາໄດ້ພົບກັບຄັນມາລີເນາະ ມາໃນຈັງຫວະລຳເພີນນຳພາພີ່ນ້ອງມາມ່ວນຊື່ນໃນລອບນີ້. ຢູ່ທາງໃດຄັນມາລີເຮົາ ທາງຄະນະກຳມະການເຮົາ ຄືວ່າ ຫຼືວ່າທ່ານໄພທູນເຮົາຕິດຕໍ່ໃຫ້ແດ່ ເພິ່ນຍັງຢູ່ບໍ່? ເພິ່ນຢູ່ບໍ່ ຫຼືຄັນບໍ່ຢູ່ກໍຊິໃຫ້ທາງວົງດົນຕີເຮົາເປີດ. ຢູ່ທາງໃດທ່ານໄພທູນ ແກ້ວ ໂພທິສານເນາະ ທ່ານໄພທູນ ໂພທິສານ ກໍຂໍເຊີນເນາະ. ຂໍຍັງໄປນຳນັກຮ້ອງຢູ່. ຈັ່ງໃດກໍດີເນາະ ເວລາຂອງພວກເຮົາກໍຈໍເຂົ້າມາທຸກທີເນາະ. ກໍຄືດັ່ງທີ່ຂ້າພະເຈົ້າໄດ້ແຈ້ງໃຫ້ພີ່ນ້ອງເຮົາໄດ້ຮັບຊາບເນາະ ຈະເພື່ອເປັນການຊຸກຍູ້ສິນລະປິນລາວເຮົາ. ອັນນີ້ກໍທາງຄະນະກຳມະການເຮົາກໍກຳຊັບແລ້ວກຳຊັບອີກນຳເນາະ. ສຳລັບຂີ້ເຫຍື້ອຂີ້ຍົກ ຫຼືວ່າຖົງນ້ຳປາກນ້ຳຫຍັງຕ່າງໆເນາະ ກໍໃຫ້ພີ່ນ້ອງເຮົາຊ່ວຍໆກັນຮັກສາຄວາມສະອາດເດີ່ນວັດເດີ່ນວາຊ່ວຍກັນນະ. ເປັນຈັ່ງໃດ ພັນມາລີເຮົາກັບບ້ານແລ້ວບໍ່? ໃຫ້ນັກຮ້ອງປະຈຳທາງດົນຕີເຮົາຊະ ມາໃນຈັງຫວະລຳເພີນເນາະ. ກໍຂໍເຊີນທຸກທ່ານໄດ້ອອກຫາຄວາມມ່ວນຊື່ນ.